ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມທັງຫຼາຍ. ມື້ນີ້ກໍໄດ້ມາສັນເຂົ້າປຽກ ຫຼືວ່າເຝີ ຢູ່ຮ້ານດາກ້ອນ, ຮ້ານຄອບຄົວຂອງພໍ່ອອກທຸງໄຊ ແມ່ອອກໜິງ ກໍຂໍໂມທະນານຳຄອບຄົວເພິ່ນຫຼາຍໆເດີ. ອາດຕະມາກໍໄດ້ສັນເບິ້ນໄປສອງຖ້ວຍ, ທັງເຂົ້າປຽກຖ້ວຍໜຶ່ງ, ທັງເຝີຖ້ວຍໜຶ່ງ. ຮ້ານເພິ່ນຕັ້ງຢູ່ບ້ານໄຊມຸງຄຸນ, ຖະໜົນເຂົ້າສານ, ນະຄອນໄກສອນ, ແຂວງສະຫວັນນະເຂດ. ອັນນີ້ຄືຄະນະພໍ່ແມ່ຄູບາອາຈານໄດ້ມາສັນເຂົ້າປຽກ ສັນເຝີ, ເຂົ້າປຽກກັບເຝີເພິ່ນແຊບໆ. ທີ່ສຳຄັນຫຼານອາດຕະມາຍັງໄດ້ເຮັດວຽກນຳເພິ່ນອີກ. ໃນມື້ນັ້ນອາດຕະມາກໍໃຫ້ທຳມະສັ້ນໆ, ໃຫ້ທຳມະເປັນທານໃນມື້ນັ້ນ. ຄອບຄົວຂອງພໍ່ອອກທຸງໄຊ ແມ່ອອກໜິງ ກໍຂໍທຳມະເພີ່ມ, ແຕ່ກໍຂໍໂທດນຳເພິ່ນຫຼາຍໆ ເພາະວ່າມື້ນັ້ນເວລາມັນມີສັ້ນຫຼາຍ ວ່າຢາກໃຫ້ທຳມະເປັນທານຢູ່, ແຕ່ມື້ນັ້ນອາດຕະມາ ຫຼືວ່າຄະນະພະທຸດົງ ພະອາຈານທອງ ປຸລິປັນໂຍ ກໍໄດ້ໃຫ້ທຳມະເປັນທານແລ້ວກັນໜຶ່ງ, ແຕ່ເສຍດາຍເວລາມີສັ້ນ, ກໍຂໍໂທດນຳພໍ່ອອກທຸງໄຊ ແມ່ອອກໜິງຫຼາຍໆເດີ ທີ່ເພິ່ນໃຫ້ຂໍທຳມະເປັນທານ, ອາດຕະມາເລີຍບໍ່ມີເວລາໃຫ້ ເພາະວ່າ ພ້າວໄປວຽກ ໄປກາບຍາທ່ານໃຫຍ່ປານສຸພັນໂທ. ກໍຂໍໂມທະນາຂອບມົກຂອບໃຈຫຼາຍໆເດີ ພໍ່ອອກທຸງໄຊ ແມ່ອອກໜິງ ກໍຝາກຝັງສອນຫຼານສາວອາດຕະມາແດ່ ທີ່ໄດ້ເຮັດວຽກຢູ່ນັ້ນ. ກໍຂໍໂມທະນາຂອບມົກຂອບໃຈຫຼາຍໆ, ບໍ່ມີສິ່ງປະການໃດ ຂໍຂອບມົກຂອບໃຈ, ຂໍຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ, ປາດຖະໜາສິ່ງໃດຂໍໃຫ້ໄປໂດຍຊອບ ປະກອບໂດຍສິນໂດຍທຳ, ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ. ສາທຸ.